ເອົ້າ ສະບາຍດີທຸກຄົນ, ມື້ນີ້ຈະພາມາດຳປາເຄິງຢູ່ກ້ອນພຸ້ນເນາະ, ຢູ່ກ້ອນຫີນຕົວນັ້ນເນາະ, ມັນມີປາເຄິງຕົວໜຶ່ງ. ເມື່ອຄືນ ຕາມກາງຄືນແລ້ວກະເຫັນປາເຄິງ, ແຕ່ວ່າແທ້ເຮົາບໍ່ໄດ້ເອົາ ແທ້ເຮົາບໍ່ໄດ້ຍິງເນາະ ຕອນກາງຄືນ ເພາະວ່າມັນອາດຈະໃຊ້ເວລາໜ້ອຍໜຶ່ງ. ແຕ່ວ່າມື້ນີ້ຕື່ນເຊົ້າມາແລ້ວ ພວກເຮົາພາກັນມາເອົາປາເຄິງຢູ່ຕົວນັ້ນ ຢູ່ຮູນັ້ນເນາະ. ບໍ່ຮູ້ວ່າມັນຍັງຊິຢູ່ຫຼືບໍ່, ໄປເບິ່ງນຳກັນ. ກຽມພ້ອມແລ້ວເນາະ, ອາວຸດ. ໄປເບິ່ງນຳກັນ ຊິໄດ້ຫຼືບໍ່? ຍັງຢູ່ເນາະ, ດຽວເຮົາຊິຍິງກ່ອນ. ໄປ ເອົາໄວ້ ມັນປິດຫາງມາແລ້ວ. ຍິງແຫຼະ. ເປັນຄອດຄັດຈ້ະ, ຍົກເປັນຄອດອອກກ່ອນນະ. ນະ ນີ້ພາຍກະ ກໍຢຽບໄປເລີຍ. ເອົາບໍ່ໄດ້. ສອງໂຕແລ້ວ ດຽວເດີ ປຶກຂ້າງນີ້ ເທົ່ານີ້ກໍພໍນີ້ ປິດໜ້າເທົ່ານີ້ ສອງໂຕເລີຍກະ ກູບໍ່ຄິດໝາຍຫັ້ນ ມີສອງໂຕນີ້ ຜູ້ດຽວອະ ດຽວຍັງ ມາເລີຍ ຜູ້ຂ້າແນ່ຊິວ່າຈັ່ງໃດ ສອງໂຕຈິງກໍວ່າ ສອງໂຕ ສອງໂຕແລ້ວ ສອງໂຕຢູ່ ເອົາຄອດໄມ້ອອກຢູ່. ອໍ ເຂົ້າໄດ້ ເຂົ້າໄດ້ບໍ່? ມັນຈະຖ່າຍເລີຍ. ໂອ້ຍ ແຮງຈິງເລີຍ. ໄດ້ສອງໂຕກໍ ໂຢ. ຕົວດຽວນີ້ ຕົວດຽວ ໃຫ້ດຽວວ່າເຮົາຢູ່ສົບຕົວໜຶ່ງຢູ່ນີ້. ດຽວວ່າ ເອົາຕົວນີ້ໂດດມາເລີຍ. ດຽວວ່າແທ້ໆເລີຍ. ກູຈະເອົາລູກສ້າງຍິງເດີຕົວນີ້ເດີ ແລ້ວກໍມັກຍິງ. ຢ່າຟ້າວ ກູຈະເອົາລູກສ້າງໃຫ້ນະ. ຕົວນັ້ນຫັ້ນໂຕໃຫຍ່ແມ່. ໃຫ້ ຕົວນັ້ນຫັ້ນໂຕໃຫຍ່ ຕົວນີ້ຫັ້ນໂຕ ສົກມັນອາຍມັນນະ. ກູຈະຖ່າຍວິດີໂອ. ບໍ່ ກູຊິຍິງຕົວນີ້ເອົາລູກສ້າງແລ້ວກໍ ຖ່າຍວິດີໂອ. ເຮັດຕົວນີ້ແລ້ວກໍ ເອົາຄັນໄດ້ສອງໂຕນຳກັນແລ້ວເນາະ. ເອົາໄປໃສ່ຕັງດີໆ ແລ້ວກູຊິຢືນໃສ່ເຂົ້າມາສອດໄວ້ທາງພຸ້ນເລີຍນະ. ແຕ່ວ່າຍິງຕົວນີ້ກ່ອນເນາະ ເອົາລູກສ້າງ. ມາເລັບເດ້ ມາເລັບຍິງຕົວນີ້ກ່ອນນະ. ເອົາໝາກຫີນຕັນໄວ້ຊັ້ນນະ ໝາກຫີນຕັນໜ້ອຍໜຶ່ງ. ມັນຕັນຄືໃດ? ໄປຍິງເລີຍຈັ່ງກໍ ຖ່າຍກອບຄືໃດ? ຍິງຕົວນີ້ກ່ອນເລີຍ. ເອົາລູກສ້າງຄືເຮົາ ມັນເຖິງກູຍິງແລ້ວ ກູຈັບລູກສ້າງກູ. ຕົວນີ້ຍາວນະ. ມັນເຖິງກູຕັກ ຕັກເຂົາເລັບ ເອົາເລີຍ. ນັ້ນລະ ສອງຕົວ. ບໍ່ ກູວ່າຕົວນັ້ນໂຊກອອກ. ລູກສ້າງໄປຍິງນີ້ ລູກສ້າງໄປຍິງ ລູກສ້າງໄປຍິງ. ເນາະ ໄດ້ໂຕໜຶ່ງແລ້ວເນາະ. ເອົາ ນີ້ມຶງຍິງໂຕໃດຫັ້ນນະ? ໂອ້ໂຫ ກູຍັງໃສ່ໄປ ຂໍໂທດ ໂອ້ ມັນຖືກດີດອກ. ໂຕນັ້ນໂຈກາ ໂຕນັ້ນໃຫຍ່ເດ້ ເສຍ. ເຫັນແລ້ວນີ້ ຍິງໂຕໃດ ໂອ້ ໂຕໃຫຍ່ນີ້ໂຕນັ້ນ. ຂ້າມກ່ອນແລ້ວບໍ່ ຫຼື ຖ່າຍກ່ອນລະ. ໂອ້ ໂຕດຶກ ໂຕດຶກ 2 ໂລ. ຖ່າຍແລ້ວນະ ຖ່າຍກ່ອນ ຖ່າຍເທື່ອ ບໍ່ເຮັດຊະແລ້ວ. ດຽວຈັບມາແທກນະ ເຈົ້າກໍໄດ້ແລ້ວ ສຸດຍອດ ສຸດຍອດ. ເອົາ ນີ້ກໍເປັນປາເຄິງທີ່ວ່າທີມງານເຮົາຫາມາໄດ້ສຳລັບມື້ນີ້ເນາະ ເປັນ ອັນນີ້ເປັນປາເຄິງໂຕເບບີເນາະ ມັນຈະມີໂຕໃຫຍ່ປະມານ 2 ໂລ ໂຕລະໂລກໍມີ ແລ້ວກໍໂຕນ້ອຍເນາະ ໄດ້ທັງໝົດປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໂຕ ແປດໂຕເນາະ ທັງໂຕນ້ອຍແປດໂຕ ກໍຖືວ່າສຳລັບປາເຄິງກໍບໍ່ໄດ້ໂຕໃຫຍ່ເນາະ ໄດ້ໂຕນ້ອຍພໍຢູ່ພໍກິນເນາະ. ອັນນີ້ຄືຜົນງານສຳລັບວັນເສົາວັນອາທິດນີ້ເດີ ສຳລັບຕອນສວຍ ເວລາທີມງານເຮົາພາກັນກັບມາເຮືອນ ກໍຖືວ່າໄດ້ພໍຢູ່ພໍກິນເນາະ. ໂອເຄເນາະ ສຳລັບທຣິບນີ້ຊິຂໍລາໄປກ່ອນ ຄ່ອຍພົບກັນໃນຄລິບໜ້າເນາະ ວ່າຊິຊວນໄປຊອກມາຫຍັງເນາະ. ຢ່າລືມໄປຕິດຕາມນຳກັນເດີ. ສຳລັບມື້ນີ້ລາໄປກ່ອນ ບາຍບາຍ. ກູຄິດວ່າ